ປາດໂທ້ ແຕກຕື່ນກັນຢູ່ທີ່ເດີ່ນພະທາດຫຼວງວຽງຈັນ ເຫັນທິດາລາວໂຕເປັນໆ FC ແຟນຄລັບບໍ່ລໍຊ້າ ຈົກໂທລະສັບຂຶ້ນມາ ຖ່າຍຄລິບ ຖ່າຍວິດີໂອເອົາໄວ້ທັນທີ. ນີ້ຫຼືທິດາລາວ ຄືມາຜູ້ນ້ອຍຜູ້ຈ່ອຍແທ້? ສະຫວັດດີ ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວ FC ແຟນຄລັບບ້ານສີວິໄລ FC ແຟນຄລັບນ້ອງທິດາລາວ ລູກສາວຂອງຄົນທັງສອງຟາກຝັ່ງແມ່ນ້ຳຂອງ. ອັນວ່າຢູ່ທີ່ເມືອງເຟືອງນະ ຄິດວ່າອຶ້ງທຶ້ງແລ້ວ ມີຄົນຕາມຫາ ມີຄົນຊອກຫາ ມີຄົນຂໍຖ່າຍຮູບທິດາລາວ ເຖິງຂັ້ນບອກໃຫ້ໄປຢ້ຽມຢາມຖາມຂ່າວແດ່ ເຮືອນຂ້ອຍຢູ່ເທິງຫັ້ນເດີ ວ່າຊັ້ນເດ. ກະຄິດວ່າຊິມີແຕ່ຢູ່ເມືອງເຟືອງ ໃຜຈະໄປຄິດວ່າຫຼັງຈາກມາຮອດວຽງຈັນ ຫຼັງຈາກມາຮອດພະທາດຫຼວງ ໝ່ອງທີ່ສຳຄັນທີ່ຈະຖ່າຍ MV ມີ FC ແຟນຄລັບມາອີກແລ້ວ ທ່ານຜູ້ຊົມເອີຍ. ຄາວນີ້ບໍ່ໄດ້ມາທຳມະດາ ມາເກືອບເປັນສິບຄົນພຸ້ນນະທຸກຄົນເອີຍ. ທິດາລາວກຳລັງປ່ອຍນົກຢູ່ໜ້າປະຕູທາງເຂົ້າພະທາດຫຼວງວຽງຈັນເນາະ. FC ແຟນຄລັບຄືຊິເປັນຄົນລາວນຳກັນແຫຼະ ປາດໂທ້ ພາກັນຊຸບຊິບຊຸບຊິບ ອ້າວ ອັນນີ້ຄືທິດາລາວບໍ ວ່າຊັ້ນເດ. ພາກັນຈົກໂທລະສັບມືຖືມາຄົນລະໜ່ວຍ ຄົນລະໜ່ວຍ ຄົນລະໜ່ວຍເລີຍນະທ່ານຜູ້ຊົມ. ຂ້ອຍເຫັນຂ້ອຍຈົນວ່າອຶ້ງນຳ. ແລະຫຼັງຈາກນັ້ນກະພວກເຈົ້າຮູ້ບໍ່ ຫຼັງຈາກນັ້ນ ອອກຈາກພະທາດຫຼວງວຽງຈັນ ມາເຕັ້ນບາດສະຫຼົບຢູ່ທີ່ປະຕູໄຊ ເພາະວ່າປະຕູໄຊນີ້ເຂົາເຈົ້າຈະມີເພງເປີດເດ້ເນາະ. ປະຕູໄຊທາດຫຼວງກໍເປີດຄືກັນໝົດ ເປີດເພງແບບເພງບາດສະຫຼົບນະ ເພງລາວເນາະ ລູກທຸ່ງລາວນະ ເປີດ ທິດາລາວກໍເຕັ້ນບາດສະຫຼົບໃສ່ພຸ້ນແຫຼ້ວທ່ານຜູ້ຊົມ. ຮ້ອງເພງຫອບຝັນຂ້າມໂຂງຍັງບໍ່ພໍ ແລ້ວກໍເຕັ້ນບາດສະຫຼົບ. ໂອ້ຍ ທ່ານຜູ້ຊົມເອີຍ ຄັນວ່າມາຊ່ວງລະດູໜາວກັບລະດູຮ້ອນແມ ແຂກເຕັມ ແຂກຄົນຈີນ ເກົາຫຼີ ຍີ່ປຸ່ນນະເຕັມເລີຍ ແຂກໄທກໍເຕັມ. ແຕ່ອັນນີ້ມາຊ່ວງລະດູຝົນ ແຂກສ່ວນໃຫຍ່ແລ້ວເຂົາເຈົ້າມານະ ມາທ່ຽວ ມັກມາທ່ຽວຕອນເຊົ້າ. ປະຕູໄຊພະທາດຫຼວງນີ້ຊິມາຕອນລາວໆປະມານ 8 ໂມງ 9 ໂມງເຊົ້ານີ້ລະ. ຊ່ວງສາຍໆ ບ່າຍໆ ເຂົາເຈົ້າບໍ່ມາ. ຄັນບໍ່ແມ່ນ 8 9 ໂມງເຊົ້າ ກໍເຂົາຊິມາຊ່ວງປະມານ 4 ໂມງແລງ 5 ໂມງແລງ ອັດທ້າຍ. ຕອນສາຍໆນີ້ບໍ່ເຫັນ ກໍເລີຍເຫັນສະພາບທັງສອງສະຖານທີ່ທ່ອງທ່ຽວນີ້ກໍບໍ່ຄ່ອຍເຫັນວ່າມີຄົນຫຼາຍນັ້ນເອງທ່ານຜູ້ຊົມເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ ນາທີທີ່ FC ແຟນຄລັບເຫັນທິດາລາວປາກົດໂຕທີ່ພະທາດຫຼວງກັບປະຕູໄຊນະຄອນຫຼວງວຽງຈັນນັ້ນເອງ. ບ້ານນອກ ທໍ່ເຮືອຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ຫຍິບດິນໃສ່ຫົວແລ້ວກ້າວຕໍ່ ຜ່ານ ຕມ ໂບກມືອາໄລ ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ຫຍິບດິນໃສ່ຫົວແລ້ວກ້າວຕໍ່ ຜ່ານ ຕມ ໂບກມືອາໄລ. ລະບຳລາວເຫຼືອ? ດຽວໜູຈະເຕັ້ນລະບຳນ້ຳໃຫ້ດູນະແມ່. ເອົາ ເປີດໃຫ້ແມ່ ແມ່ຊິ ດຽວຟ້າວ ແມ່ຊິຖ່າຍໃຫ້. ເຂົາຈະໜີອະ ໄມ່ຮູ້ວ່າເຂົາຈະເຫັນຫຼືເປົ່າ. ແລ້ວລະປີ້ນກັບ. ເຫັນບໍ່ລະ FC ແຟນຄລັບເນາະ. ໂອ້ຍເນາະ ເປັນຕາສະອອນ ເປັນຕາສະອອນອີ່ຫຼີເດ້. ທິດາລາວນີ້ນະ ໄປໃສມາໃສກະຄົນອຸ້ມຕຸ້ມລ້ອມ. ເຖິງແມ່ນວ່າຄລິບນີ້ເຮົາບໍ່ເຫັນຄລິບເນາະ ເຮົາບໍ່ທັນເຫັນຄລິບປ່ອຍມາ ແຕ່ເຮົາເຫັນຮູບພາບ ຮູບພາບມັນຫຼຸດອອກມາແລ້ວ. FC ແຟນຄລັບຈັບໂທລະສັບມືຖືຄົນລະໜ່ວຍລະໜ່ວຍເລີຍ ຢູ່ໜ້າພະທາດຫຼວງວຽງຈັນເລີຍນະ ຖ່າຍ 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 ຖ່າຍນະ ທ່ານຜູ້ຊົມເອີຍ. ກໍຖືວ່າເປັນເລື່ອງລາວທີ່ດີເນາະ ເປັນເລື່ອງລາວທີ່ດີ. ນັ້ນວ່າມັນສະແດງໃຫ້ເຫັນວ່າຄ່ານິຍົມຂອງທິດາລາວເນາະ ພາຍໃນ 1 ປີ ຄະແນນຄວາມຄ່ານິຍົມຄົນຮູ້ຈັກຢູ່ທາງຝັ່ງລາວນີ້ຫຼາຍເຕີບ. ຂ້ອຍກ້າເວົ້າໄດ້ເລີຍວ່າສະໄໝກ່ອນນະ ນັກຮ້ອງຢູ່ໃນປະເທດລາວນີ້ ຄົນດັງໆໃນຊ່ວງຂ້ອຍນີ້ ມີແຕ່ສອງຄົນເທົ່ານັ້ນ ຍິງໜຶ່ງຊາຍໜຶ່ງ. ເຫຼືອຈາກນັ້ນລະ ຖາມວ່າມີບໍ່ນັກຮ້ອງເກີດຂຶ້ນມາຫຼາຍ ແຕ່ບໍ່ມີຊື່ບໍ່ມີສຽງ. ນັກຮ້ອງລາວນີ້ຂ້ອຍຮູ້ຈັກນີ້ບໍ່ເກີນ 10 ກວ່າຄົນ. ຄວາມຈິງມີຫຼາຍເດ້ ມີຫຼາຍ ນັກຮ້ອງລາວນີ້ນະ ແຕ່ຄົນທີ່ເຮົາຮູ້ຈັກ ໂດຍສະເພາະນັກຮ້ອງລູກທຸ່ງນີ້ ມີບໍ່ກີ່ເທົ່າໃດຄົນ ບໍ່ເກີນສອງຄົນ. ແຕ່ວ່າທິດາລາວນີ້ນະ ພາຍໃນປະມານ 1 ປີ ກະແສຊື່ສຽງນີ້ ຫ້ວຍ ສາມາດມາຍາດສ່ວນແບ່ງທາງການຕະຫຼາດ ສາມາດມາຍາດ ມາຢູ່ໃນດວງໃຈຂອງປະຊາກອນລາວໄດ້ ກໍສະແດງວ່າບຸນວາສະໜາຂອງທິດາລາວນີ້ບໍ່ທຳມະດາ ບໍ່ທຳມະດາ ທ່ານຜູ້ຊົມເອີຍ. ເຖິງແມ່ນວ່າມື້ນີ້ເດີນທາງມາຮອດນະ ຝົນຈະຕົກກະຢ່າ ຕົກບໍ່ຕົກກໍຕ້ອງໄດ້ຖ່າຍ ຄັນບໍ່ຖ່າຍມື້ນີ້ ບໍ່ທັນລະເດ້. ຈຳເປັນຈະຕ້ອງໄດ້ເດີນທາງຕໍ່ອີກຕື່ມ ທ່ານຜູ້ຊົມ. ຄັນບໍ່ຖ່າຍມື້ນີ້ ກໍຈຳເປັນໄດ້ຖ່າຍ ແຕ່ຍັງໄຄວ່າໂຊກດີວ່າອອກຈາກພະທາດຫຼວງໄປ ໄປຮອດປະຕູໄຊແລ້ວ ຝົນກໍເຊົາຕົກຮຽບຮ້ອຍ ແລ້ວກໍຖ່າຍໄດ້ພາບທີ່ສວຍງາມອີກຕື່ມ. ແຕ່ວ່າມື້ນີ້ຢູ່ທາງບ້ານເຈບໍ່ລາວນີ້ ຝົນບໍ່ຕົກຈັກໜ້ອຍເລີຍ ບໍ່ຕົກ. ແຕ່ວ່າເຈບໍ່ລາວກໍຕັດຕົ້ນໄມ້ອະນາໄມ ໃບໄມ້ມັນຕົກຫຼົ່ນໃສ່ເດີ່ນບ້ານ ຕັດຕົ້ນໄມ້ຖິ້ມເກືອບໝົດ ເຫຼືອແຕ່ງ່າດຽວຄໍລໍຂຶ້ນໄປ ຈົ່ງເອົາໄວ້ໃຊ້ຮົ່ມໃນຊ່ວງລະດູໜາວ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວຂອງນ້ອງທິດາລາວທີ່ມັນເກີດຂຶ້ນເນາະ ກະສະແດງຄວາມດີອົກດີໃຈ ໄປໃສມາໃສກໍມີຄົນທັກຄົນທ້ວງ ໄປໃສມາໃສກໍມີຄົນຊຸບຊິບ ບໍ່ແມ່ນຊຸບຊິບນິນທາເດ້ ຊຸບຊິບ ໂອ້ ທິດາລາວບໍ່ຫັ້ນນະ ເຮົາເຫັນຢູ່ໃນໂທລະທັດ ເຮົາເຫັນຢູ່ໃນມືຖື ກັບໂຕຈິງມັນແຕກຕ່າງກັນໃດ໋. ຄົນເຮົາບໍ່ເຄີຍເຈີໜ້າແທ້ໆ ໂຕເປັນໆນີ້ ເວລາທີ່ເຮົາເຫັນໂທລະທັດ ແລ້ວເຮົາໄປເບິ່ງໂຕເປັນໆນີ້ ເຮົາບໍ່ໝັ້ນໃຈເລີຍເດ້. ເອົ້າ ແມ່ນບໍ່ ຫຼືບໍ່ແມ່ນ? ຄືວ່າແມ່ນນາ ຊິເຂົ້າໄປຖາມ ກໍຢ້ານບໍ່ແມ່ນ ຢ້ານໜ້າແຕກ. ຄັນບໍ່ເຂົ້າໄປຖາມ ມັນກໍຄືວ່າ ເອົ້າ ມັນຄືວ່າແມ່ນນະ ກໍຕ້ອງຊຸບຊິບກັບໝູ່ສາກ່ອນເດ້ ທ່ານຜູ້ຊົມ. ຂ້ອຍເຄີຍເປັນແນວນີ້ມາກ່ອນ. ເອົ້າ ຄລິບນີ້ກໍຂໍຝາກຝັງກໍແລ້ວກັນເດີ ລາຍງານ ປ່າວແຈ້ງຂ່າວ ປ່າວປະກາດໃຫ້ກັບ FC ແຟນຄລັບ. ປັດຈຸບັນນີ້ທີມງານສີວິໄລອອກຈາກເມືອງເຟືອງ ມາຮອດເມືອງວຽງຈັນ ແລະ ໄດ້ຖ່າຍທຳ MV ທັງສອງສະຖານທີ່ນີ້ເປັນທີ່ສຳເລັດເສັດສິ້ນແລ້ວ. ມື້ອື່ນເນາະ ຄັນມີເວລາເຂົາເຈົ້າກໍຊິໄປວັດໃສ ວັດໜອງແຊບໍ? ຄັນບໍ່ທັນລະເຂົາເຈົ້າກໍອາດຈະລົງສະຫວັນບໍ ຫຼືວ່າຊິກັບທາງໜອງຄາຍບໍ? ອັນນີ້ຍັງບໍ່ຮູ້ເດີ ລໍຖ້າເອົາຄລິບຕໍ່ໄປ. ດຽວຫາຂໍ້ມູນໄດ້ແລ້ວຈະມາແຈ້ງຂ່າວປ່າວປະກາດອີກຕື່ມເທື່ອໜຶ່ງ. ສຳລັບຄລິບນີ້ ໜຶ່ງໄລ້ ໜຶ່ງແຊ ເຊັ່ນເກົ່າເຊັ່ນເຄີຍ. ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.